ຂໍໃຫ້ສຽງເພງເປັນທີ່ຖວາຍກຽດແດ່ພະເຢຊູຄຣິດຂອງເຮົາ. ໃຫ້ເຮົາສະຫງົບຈິດໃຈອະທິຖານ. Let us bow our head and pray. ໂອ້ພະອົງເຈົ້າຂ້າ, Oh, our Father, ພວກລູກເຂົ້າເຝົ້າພະອົງ we are here ໃນໂບດພະວິຫານອັນສັກສິດຂອງອົງພະຜູ້ເປັນເຈົ້າ in this church ໃນວັນສະບາໂຕຂອງພະອົງ on this Sunday. ຂໍໃຫ້ທຸກສິ່ງທຸກຢ່າງເປັນໄປຕາມນ້ຳພະໄທຂອງອົງພະຜູ້ເປັນເຈົ້າ. Let everything go according to your will. ຂໍໃຫ້ພະວິນຍານບໍລິສຸດຈົ່ງສະຖິດຢູ່ກັບພວກຂ້າພະອົງ. May the Holy Spirit always be with us. ໃຫ້ພວກລູກມີໃຈຮ້ອນລົນໃນການນະມັດສະການອົງພະຜູ້ເປັນເຈົ້າ. Let us always have a heart willing to worship you. ແລະ ຂໍໃຫ້ຢ່າມີມານຊາຕານເຂົ້າມາລົບກວນໃນການນະມັດສະການນີ້. And please don't let any devil come bother us here. ຂໍໃຫ້ພວກລູກມີສະຕິ ແລະ ປັນຍາ. Let us have knowledge. ມີເຫື່ອແຮງເພື່ອຈະນະມັດສະການອົງພະຜູ້ເປັນເຈົ້າ. Have strength and come to worship you. ຂອບພະຄຸນສຳລັບຄວາມຮັກທີ່ພະອົງໄດ້ມອບໃຫ້ພວກຂ້າພະອົງ. I'd like to thank you for the love you've given all of us. ແລະ ພວກລູກຈຶ່ງໄດ້ຮູ້ຮັກພະອົງຕໍ່. So that we have the love towards you. ຂ້ານ້ອຍຈຶ່ງມອບໂອກາດເວລານີ້ So we give this time ໄວ້ໃນການຊົງນຳຂອງພະວິນຍານບໍລິສຸດຄຣິດເຈົ້າ. For the Holy Spirit. ໃນພະນາມອົງພະມະຫາເຢຊູຄຣິດເຈົ້າ. ເອເມນ. In Jesus' name, amen. ຂໍເຊີນພີ່ນ້ອງນັ່ງລົງ. ຕໍ່ໄປອ່ານພະຄຳພີໂດຍອ້າຍບາງ ແລະ ໂອເລຍ. ຂໍເຊີນ. We're gonna have a scripture reading in English read by Bob and Lao read by me. Jeremiah 14:10. So this is what the Lord says to his people. You love to wander far from me and do not restrain yourselves. Therefore, I will no longer accept you as my people. Now I will remember all of your wickedness, and I will punish you for all of your sins. Luke 15:8, the parable of the lost coin. Or suppose a woman has 10 silver coins and loses one. Won't she light up a lamp and sweep the entire house and search carefully until she finds it? And when she finds it, she will call in her friends and neighbors and say, 'Rejoice with me, because I have found my lost coin.' In the same way, there is joy in the presence of God's angels when a sinner repents. Thank you, Bob. ຂ້ານ້ອຍຂໍອ່ານພະຄຳພີບົດທີ 14 ຂໍ້ທີ 10 ຫົວຂໍ້ ພະເຈົ້າໃຫ້ເກີດໄພແຫ້ງແລ້ງຢ່າງໜັກ. ອົງພະຜູ້ເປັນເຈົ້າໄດ້ ລູກາ ເຢເຣມີຍາ 14 ລູກາ ເຢເຣມີຍາ ຈະອ່ານໄປທີ່ ເຢເຣມີຍາ ເຢເຣມີຍາ ລູກາ 14:10 14:10 14:10 ເຢເຣມີຍາ 14:10 14:10 ເລີຍ. ເຢເຣມີຍາ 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 ຍໍ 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 ເຢເຣມີຍາ 14:10. ບົດທີ 14 ເລີຍຄ່ະ. ນີ້ແຫຼະ 14:10. ຂໍ້ 10. ຂໍ້ທີ 10 ອົງພະຜູ້ເປັນເຈົ້າໄດ້ກ່າວໃສ່ປະຊາຊົນເຫຼົ່ານີ້ວ່າ ແມ່ນ ຖືກແລ້ວ. ອົງພະຜູ້ເປັນເຈົ້າໄດ້ກ່າວໃສ່ປະຊາຊົນເຫຼົ່ານີ້ວ່າ ພວກເຂົາມັກແລ່ນໜີໄປຈາກເຮົາ ແລະ ຈະຄວບຄຸມພວກເຂົາເອງບໍ່ໄດ້. ສະນັ້ນແຫຼະ ເຮົາຈຶ່ງບໍ່ພໍໃຈນຳພວກເຂົາ. ເຮົາຈະຈົດຈຳຄວາມຜິດທີ່ພວກເຂົາໄດ້ເຮັດ ແລະ ລົງໂທດພວກເຂົາເພາະບາບກຳທີ່ພວກເຂົາໄດ້ກະທຳ. ຂໍ້ຕໍ່ໄປ ລູກາ ບົດທີ 15 ຂໍ້ 8 ຫາ 10 ເງິນຫຼຽນທີ່ເສຍ. ແລະ ມີຍິງຄົນໜຶ່ງທີ່ມີເງິນຢູ່ 10 ຫຼຽນ ແລະ ຫຼຽນໜຶ່ງເສຍໄປ, ນາງຈະເຮັດຢ່າງໃດ? ນາງຈະບໍ່ໄຕ້ໂຄມກວາດເຮືອນ ແລະ ຄົ້ນຫາຢ່າງຖ້ວນຖີ່ຈົນກວ່າຈະພົບບໍ? ເມື່ອພົບແລ້ວ, ນາງກໍເອີ້ນບັນດາມິດສະຫາຍ ແລະ ເພື່ອນບ້ານຂອງຕົນມາເວົ້າວ່າ, ຂ້ອຍດີໃຈຫຼາຍ ເພາະຂ້ອຍໄດ້ພົບຫຼຽນຂອງຂ້ອຍທີ່ເສຍໄປ. ຈົ່ງມາຮ່ວມຊົມຊື່ນຍິນດີກັບຂ້ອຍເຖີດ. ໃນທຳນອງດຽວກັນນີ້ລະ, ພວກເຮົາບອກເຈົ້າທັງຫຼາຍວ່າ ຝູງເທວະດາຂອງພວກເຈົ້າກໍຊົມຊື່ນຍິນດີທີ່ມີຄົນບາບຜູ້ໜຶ່ງຖິ້ມໃຈເກົ່າເອົາໃຈໃໝ່. ຂອບຄຸນພະເຈົ້າ. ຂໍທຸກຄົນລຸກຢືນຂຶ້ນເພື່ອຖວາຍ ເພື່ອອະທິຖານຖວາຍສາມ. As please all stand up, we can pray for offering. ສັນລະເສີນຂອບພະຄຸນພະເຈົ້າພະບິດາ. Praise and thank you, Father. ພະອົງເຈົ້າໄດ້ຖອກເທພະພອນຄວາມຮັກສັນຕິສຸກ You have poured down all your love ລົງມາໃນທ່າມກາງຂອງພວກລູກ. into our life. ຂໍພະອົງເຈົ້າຊົງສືບຕໍ່ May Father continue ໃຫ້ພວກລູກມີຄວາມຮັກເຊິ່ງກັນແລະກັນແບບນີ້ຕະຫຼອດໄປ. so that we have love toward one another like always. ຂໍພະອົງເຈົ້າຊົງຊູກຳລັງພວກລູກ. Father, may you lift us up ໃນການດຳລົງຊີວິດ ເຮັດວຽກງານ. in our life. ຂໍພະອົງເຈົ້າຊົງອວຍພະພອນຜູ້ທີ່ຖວາຍ. May you, Father, bless all those who offer ໃນຫ້ອງນະມັດສະການນີ້. in this room today. ຖອກເທພະພອນຄວາມຮັກ ຄວາມສັນຕິສຸກ. Pour down all the love and the blessing. ເຫື່ອແຮງສະຕິປັນຍາມາຈາກພະເຈົ້າພະບິດາ. Strength and knowledge coming from you. ເພື່ອພວກລູກຈະໄດ້ເຮັດວຽກການງານ. So that we can do our work. ແລະ ສະຕິປັນຍາມາຈາກພະເຈົ້າພະບິດາ. And the knowledge from you, Father. ຂໍໃຫ້ຊັບສິນເຫຼົ່ານີ້ໃຫ້ເກີດດອກອອກຜົນໃນວຽກງານຂອງພະຜູ້ເປັນເຈົ້າ. May this offering prosper in your work. ລູກສັນລະເສີນຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. We praise and we thank you in Jesus' name. ເອເມນ. Amen. ຂໍເຊີນທຸກຄົນນັ່ງລົງ. Please sit down. ຂໍພະເຈົ້າອວຍພອນ. ຕໍ່ໄປຖວາຍເພງພິເສດ. May God bless. And now we're gonna hear a special song from Mr. Bob King. Amazing grace, how sweet the sound that saved a wretch like me. I once was lost, but now I'm found. Was blind, but now I see. Grace that taught my heart to fear, grace my fear relieved. How precious still that grace appeared, the hour I first believed. My chains are gone, I've been set free. My God, my Savior has ransomed me. And like a flood, His mercy reigns, unending love, amazing grace. The Lord has promised good to me. His word my hope secures. He